ກາເຟອາເມຊອນ ຈັດກິດຈະກຳຄົ້ນຫາຜູ້ໂຊກດີລຸ້ນໂຊກສຸດໂປຣກັບບິນກາເຟອາເມຊອນ ສົ່ງທ້າຍປີ 2025. ວັນທີ 19 ມັງກອນ ປີ 2026 ທີ່ຄາເຟອາເມຊອນ ໂພນຕ້ອງ ນະຄອນຫຼວງວຽງຈັນ, ບໍລິສັດ PTT ລາວ ຈຳກັດ ແລະ ຄາເຟອາເມຊອນ ໄດ້ຈັບສະຫຼາກເພື່ອຄືນກຳໄລໃຫ້ລູກຄ້າ ຜູ້ທີ່ມາໃຊ້ບໍລິການເຄື່ອງດື່ມໃນກາເຟອາເມຊອນທຸກສາຂາ, ໂດຍໄດ້ມີການສະສົມໃບບິນ ເລີ່ມແຕ່ວັນທີ 5 ທັນວາ ປີ 2025 ຫາວັນທີ 5 ມັງກອນ ປີ 2026 ໂດຍຜູ້ໂຊກດີລາງວັນທີ 1 ແມ່ນຈະໄດ້ຮັບໂທລະສັບມືຖື iPhone 17 Pro Max ຈຳນວນຫ້າທ່ານ, ລາງວັນທີ 2 ໄດ້ຮັບລາງວັນ iPhone 17 Air ຈຳນວນຫ້າທ່ານ, ລາງວັນທີ 3 iPad Generation 7 11 ນິ້ວ ຈຳນວນຫ້າທ່ານ ແລະ ລາງວັນທີ 4 ຄູປອງເຄື່ອງດື່ມ 1 ເດືອນ ຈຳນວນ 20 ທ່ານ. ການຈັດກິດຈະກຳຄັ້ງນີ້ຍັງມີການຫຼິ້ນເກມຕອບຖາມຄວາມຮູ້ກ່ຽວກັບກາເຟອາເມຊອນ ຜ່ານຊ່ອງທາງອອນລາຍ ເພື່ອຮັບຂອງລາງວັນເປັນຈອກເກັບຄວາມເຢັນຕື່ມອີກ. ครับ ในเรื่องของการจัดโปรโมชั่ນนะครับ เราก็จะเป็น ສຳລັບການຈັດໂປຣໂມຊັນແມ່ນການຄືນກຳໄລໃຫ້ລູກຄ້າ, ຢາກໃຫ້ລູກຄ້າມີສ່ວນຮ່ວມໃນກິດຈະກຳຕ່າງໆຂອງກາເຟອາເມຊອນ. ໃນໄລຍະໂຄວິດທີ່ຜ່ານມາ, ພວກເຮົາໄດ້ຍົກເວັ້ນການຈັດກິດຈະກຳ, ເຊິ່ງປີນີ້ກໍຢາກໃຫ້ຜູ້ບໍລິໂພກ ແລະ ລູກຄ້າຂອງພວກເຮົາໄດ້ມີສ່ວນຮ່ວມຊິງໂຊກ, ຮ່ວມສະໜຸກກັບກາເຟອາເມຊອນພວກເຮົາ. นะครับ ชิງໂຊກ ຮ່ວມສະໜຸກກັບຄາເຟອາເມຊອນຄັບ. ນັບຕັ້ງແຕ່ມີການນຳເຂົ້າຍີ່ຫໍ້ກາເຟອາເມຊອນໃນສາທາລະນະລັດປະຊາທິປະໄຕປະຊາຊົນລາວ ຕັ້ງແຕ່ປີ 2012, ກາເຟອາເມຊອນກໍໄດ້ມີການເຕີບໃຫຍ່ຂະຫຍາຍຕົວ ແລະ ຂະຫຍາຍສາຂາມາຮອດປັດຈຸບັນ ມີທັງໝົດ 110 ສາຂາໃນທົ່ວປະເທດ. ເຖິງວ່າກາເຟອາເມຊອນຈະເປັນຍີ່ຫໍ້ນຳເຂົ້າຈາກຕ່າງປະເທດ, ແຕ່ການນຳໃຊ້ວັດຖຸດິບຄືເມັດກາເຟແມ່ນມາຈາກທ້ອງຖິ່ນໃນລາວ, ລົດຊາດທີ່ມີຄວາມເປັນເອກະລັກ ມາພ້ອມກັບການບໍລິການທີ່ສະດວກສະບາຍ ພ້ອມທັງສິ່ງອຳນວຍຄວາມສະດວກ ເຮັດໃຫ້ກາເຟອາເມຊອນໄດ້ຮັບການສະໜັບສະໜູນເປັນຢ່າງດີຈາກຜູ້ບໍລິໂພກກາເຟໃນລາວ. ມາຮອດປັດຈຸບັນ, ພວກເຮົາມີ 110 ສາຂາ, ເຊິ່ງໃນແຕ່ລະປີໄດ້ມີການຂະຫຍາຍສາຂາກາເຟອາເມຊອນ. ພວກເຮົາຄາດວ່າພາຍໃນປີ 2030 ຈະມີກາເຟອາເມຊອນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວບໍ່ຕ່ຳກວ່າ 160 ສາຂາ. ຈຸດເດັ່ນຂອງກາເຟອາເມຊອນ, ພວກເຮົາເປັນແບຣນທີ່ມາຈາກໄທກໍຈິງ, ຕັ້ງແຕ່ເຮົາມີກາເຟອາເມຊອນມາໃນປີ 2012, ພວກເຮົາໄດ້ນຳໃຊ້ເມັດກາເຟຢູ່ລາວ 100 ສ່ວນຮ້ອຍ, ບໍ່ໄດ້ນຳເຂົ້າກາເຟຈາກໄທ ຫຼື ບ່ອນອື່ນໆ, ເພາະເຮົາສົ່ງເສີມກາເຟລາວທີ່ມີເອກະລັກຢູ່ແລ້ວ. ເພື່ອເປັນການຮັກສາ ແລະ ຂະຫຍາຍຖານລູກຄ້າກໍຄືຜູ້ບໍລິໂພກ, ອາເມຊອນມີແຜນຂະຫຍາຍສາຂາ, ສືບຕໍ່ພັດທະນາຜະລິດຕະພັນເຄື່ອງດື່ມ ແລະ ເຂົ້າໜົມ, ໂດຍມີການນຳໃຊ້ສື່ອອນລາຍ ເພື່ອໃຫ້ລູກຄ້າສາມາດເຂົ້າເຖິງຂໍ້ມູນຂ່າວສານໄດ້ຫຼາຍຂຶ້ນ, ພ້ອມທັງຈັດກິດຈະກຳດີໆ ເພື່ອຄືນກຳໄລໃຫ້ລູກຄ້າຕື່ມອີກ.